ຮັດດິນໃຫ້ເຮົາແລ້ວ ເຮົາກໍຢູ່. ອ້າວ ຊຸມເຈົ້າພໍໃຈເຮັດໃຫ້ເຮົາ ເຮົາກໍຢູ່. ບໍ່ພໍໃຈແຕ່ທີແລກແຫຼະ ຄືບໍ່ນັ້ນແຫຼະ ເລືອກຂຶ້ນມາຫັ້ນນະ. ເອົາເລື່ອງແລ້ວ ເຈົ້າໂພດຢາກຂາຍ ຄັນເຈົ້າບໍ່ຢາກຂາຍ ໃຜຊິໃຫ້ມັນເປັນເລື່ອງ? ໂອ້ ຢູ່ເລື່ອງນີ້ແຫຼະ ເຈົ້ານະມາເວົ້າຕໍ່ໜ້າເຮົາໂລດ ເປັນຫຍັງເຈົ້າຕ້ອງມາ ນີ້ເດ້ ມາເວົ້າແລ້ວນີ້ ຂ້ອຍມາເວົ້າເລື່ອງໃໝ່. ຫັ້ນແຫຼະ ເລື່ອງອັນລາວນີ້ ລາວຊິບໍ່ຂາຍ ເອື້ອຍລາວເວົ້ານະ ລາວຊິຢູ່ ແຕ່ວ່າຊິລົງບົດບັນທຶກ ເພິ່ນພັດວ່າເປັນນຳເຮົານີ້ມາວຸ່ນວາຍຢາກລົງນະ. ບໍ່ກ່ຽວກັນ ລົງບົດບັນທຶກໄວ້ ບໍ່ໃຫ້ຂາຍດິນຕອນນີ້ ເຮືອນໂຕນີ້ບໍ່ໃຫ້ຂາຍ. ບໍ່ເວົ້າຫຼາຍ ເພາະວ່າເຈົ້າບໍ່ມີ ເຈົ້າບໍ່ມີເງິນ ເຈົ້າບໍ່ມີເງິນແມ້ແຕ່ເຊັນດຽວ ມີແຕ່ເງິນຜູ້ໃຫຍ່ເບິດ. ຂ້ອຍໃຫ້ເຈົ້າຢູ່ ຄືຈົບ ເຮັດບົດບັນທຶກໄວ້ ເຈົ້າບໍ່ຢູ່ກໍຄືເຈົ້າໜີ ໃຫ້ຄົນອື່ນມາຢູ່ ແຄ່ນັ້ນ. ຂ້ອຍບໍ່ໄດ້ຕ້ອງການຫຍັງ ແລ້ວຂ້ອຍກໍບໍ່ໄດ້ເສຍດາຍດອກວ່າ ອັນ ທ່ານໄປແລ້ວຫັ້ນ ຍັງຊິມາເວົ້າຫຍັງອີກ? ຂ້ອຍບໍ່ໄດ້ເວົ້າຫຍັງ ຂ້ອຍຂໍພຽງແຕ່ວ່າເຈົ້າຢູ່ດີໆ ຈົນຊົ່ວລູກຊົ່ວຫຼານເຈົ້າຢູ່ໄດ້ ບໍ່ໃຫ້ຂາຍ. ເຈົ້າເຂົ້າໃຈບໍ່? ການຊ່ວຍເຫຼືອມັນຊິເຮັດແບບນີ້ເບິດທຸກຄົນ ແຕ່ວ່າມັນຄິດຢາກຂາຍ ຢູ່ໃນສະໝອງຫັ້ນຄິດຢາກຂາຍ. ເຈົ້າປະຕິເສດແຕ່ທີແລກ ແລ້ວຂ້ອຍກໍບໍ່ໄດ້ເສຍເງິນຊື້ໃຫ້ເຈົ້າ ແລ້ວຂ້ອຍກໍບໍ່ສົງສານອີກ. ຊິສົງສານໄປເພື່ອຫຍັງ? ເພາະວ່າເຈົ້າບໍ່ໄດ້ຕ້ອງການເດ້. ເຈົ້າເວົ້າຢູ່ໃນຄລິບ ເຈົ້າກໍບໍ່ໄດ້ຕ້ອງການຢູ່ໃນ ອັນ ບໍ່ຢາກຢູ່ໃນໂພນສິມ. ແລ້ວມັນເປັນຫຍັງ? ບ້ານໂພນສິມມັນເປັນຫຍັງ? ມັນຢູ່ຂຶ້ນກັບໂຕເຈົ້າຫັ້ນ. ມັນກໍບໍ່ໄດ້ເປັນຫຍັງ. ເຈົ້າຢູ່ໃສມັນກໍດີຄືກັນ. ເພາະວ່າສະນັ້ນ ອີ່ແມ່ຄົນເກົ່າມັນໄປໃສ? ຂ້ອຍຢາກຮູ້ດຽວນີ້ນະ. ອີ່ແມ່ຄົນເກົ່າມັນຢູ່ໃສ? ແຕ່ກີ້ນີ້ເວົ້ານົວຫົວມ່ວນອ່ອນໂຍນ ແລະດຽວນີ້ຄືແກ່ງຄືກ້າວຮ້າວແທ້. ມຶງນອນໂຮງໝໍແມ່ນໃຜ? ແມ່ນໃຜ ອັນ ຈ່າຍຄ່າໂຮງໝໍໃຫ້ມຶງ? ບໍ່ມີເຂົ້າກິນແມ່ນໃຜ? ກໍບໍ່ແມ່ນກູນີ້ຫວາສົ່ງໃຫ້? ເງິນຄຳບໍ່ມີຈ່າຍແມ່ນໃຜສົ່ງໃຫ້? ກູຮັກມຶງຄືລູກນີ້ ລູກກູກໍມີ. ຂໍໂທດນຳເດີ ອັນພໍ່ບ້ານຢູ່ຫັ້ນນະ ມັນມຶນແຮງ ມັນມຶນສະຄົນຄົນນີ້ນີ້ນະ ຢາກຮ້າຍໄດ້ຫຼາຍມື້ແລ້ວ. ເຫັນແຕ່ຕັ້ງແຕ່ມັນໂພດລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ນີ້ ຢຽບສຸດໆເລີຍ. ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຈ່າຍໄປລ້ຽງມຶງນະ ມຶງຍັງເຮັດໃຫ້ເພິ່ນເສຍໃຈ. ຂ້ອຍບໍ່ຢາກໄດ້ຍິນ. ກູລົມໝົດທຸກຄົນແລ້ວ ອັນພໍ່ແມ່ກູ ແມ່ກູກໍລົມແລ້ວ. ບໍ່ເຊັນກໍບໍ່ເປັນຫຍັງ ເພິ່ນ ບໍ່ເຊັນກໍບໍ່ເປັນຫຍັງ. ອັນນີ້ທາງພໍ່ເຖົ້າແມ່ເຖົ້າເດ້ ຊິວ່າແນວໃດ? ຫຍັບມາແມ່ເຖົ້າ ຂໍເວົ້ານຳແດ່. ເພິ່ນຢາກເຊັນ ຜູ້ໃຫຍ່ເພິ່ນນີ້ໃຫ້ລົງບົດບັນທຶກ. ອັນນີ້ຄືລາວຍ່າງໜີ ອັນນີ້ຂໍເວົ້າໜ້ອຍໜຶ່ງກ່ອນເດີ. ເວົ້ານຳເພິ່ນນີ້ ນັ່ງຢູ່ນີ້ແຫຼະ ພໍ່ເຖົ້ານັ່ງຢູ່ນີ້ ນີ້ນັ່ງໂຕະນີ້ ເວົ້ານຳເພິ່ນ. ເອົາ ສະບາຍ ເຊັນຕ້ອງເຊັນ. ເອົາ ສະບາຍດີ ທາງ ລາວລຸກໜີແລ້ວ ລາວລຸກໜີແລ້ວ. ອັນນີ້ຂ້ອຍເປັນພໍ່ ຂໍເວົ້ານຳອັນທາງຜູ້ໃຫຍ່ ທີ່ວ່າຂ້ານ້ອຍເອງເນາະ ຜູ້ທີ່ເປັນພໍ່ນີ້ກໍບໍ່ໄດ້ປະໝາດບຸນຄຸນ ໂອ້ຍ ສາທຸບຸນຄຸນ ທີ່ວ່າເພິ່ນເບິ່ງແຍງ ເພິ່ນຊ່ວຍເຫຼືອ ຈົນຕັ້ງແຕ່ດິນວ່າຊັ້ນຊະ ຈົນຮອດຫຼັງຄາຈົນແລ້ວ ຈົນໄດ້ຢູ່ວ່າຊັ້ນຊະ ກໍແມ່ນເງິນຜູ້ໃຫຍ່ເບິດ. ແລ້ວຊິມາຜິດແຂກກັນໜ້ອຍໜຶ່ງແນວນີ້ນາ ທ່ານຜູ້ໃຫຍ່ເອີຍ ບໍ່ແມ່ນວ່າ ມັນບໍ່ໄດ້ຜິດ ມັນບໍ່ໄດ້ຜິດ ພໍ່ຕຸກ ເຈົ້າເຂົ້າໃຈຜິດ ບໍ່ໄດ້ຜິດ. ບໍ່ ຂ້ານ້ອຍວ່າແນວນີ້ ແບບວ່າຄືນາງເມເນາະ ມັນເປັນຄົນຜູ້ນ້ອຍ ແລ້ວກໍບໍ່ຮູ້ຈັກຫຍັງແດ່ ຄວາມເວົ້າກໍບໍ່ເຖິງການແດ່ ພັດນາງບຸນພັດຢາກຈູ້ຈີ້ຈຸກຈິກຫັ້ນນາ ແລ້ວມັນຢາກຮ້າຍ ແລ້ວເວົ້າໄປຊັ້ນ ເວົ້າຊື່ໆໄປນັ້ນນາ ວ່າຊັ້ນຊະ. ຄັນເມື່ອເວລານັ້ນຫັ້ນ ເລື່ອງເຮັດບົດບັນທຶກນີ້ເຮັດ ບໍ່ເຮັດບໍ່ເຊັນ ແຕ່ວ່າເລື່ອງຂາຍດິນຂາຍເຮືອນມັນເປັນໄປບໍ່ໄດ້ແທ້ ຂາຍບໍ່ໄດ້ແທ້ ເພາະວ່າໃບອັນນັ້ນຢູ່ນຳພໍ່ແມ່ເດ້ ໃບອັນນັ້ນນະ. ບັດນີ້ກ່ອນຈະຂາຍເຮືອນເນາະ ມັນໄດ້ຜ່ານຈຸ ຜ່ານໜ່ວຍ ຜ່ານບ້ານ ມັນຈັ່ງໄດ້ຂາຍ ໄດ້ຜ່ານພໍ່ແມ່ ພໍ່ແມ່ອະນຸຍາດວ່າເຊັນນຳອີກ ຈັ່ງໄດ້ຂາຍ ຄັນບໍ່ ບໍ່ໄດ້ຂາຍ. ແລ້ວເມື່ອເວລາເປັນອັນນັ້ນເນາະ ຈຸດອ່ອນຂອງນາງເມນີ້ກະມີຢູ່ ກໍຄືແນວທາງ ອັນນ່າ ຍາແມ່ ຍາທ່ານເພິ່ນເວົ້າຫັ້ນແຫຼ້ວ ຖືກເບິດທຸກສິ່ງທຸກຢ່າງ ບໍ່ໄດ້ຕິ ບໍ່ໄດ້ຕິ ແມ່ນແຕ່ວ່າເງິນກີບໜຶ່ງທາງນີ້ກໍບໍ່ມີຈັກບາດຈັກສະຕາງ ເງິນທາງ FC ທາງຜູ້ໃຫຍ່ເພິ່ນຊ່ວຍເບິດ ອັນນີ້ນີ້ນະ ອັນນີ້ກໍຂໍຮັກແພງນັບຖື ຂໍອາຍຸໝັ້ນຍືນ ອັນນີ້ນີ້ນະ. ແຕ່ເລື່ອງເຮັດບົດບັນທຶກນີ້ກໍບໍ່ປະຕິເສດ ແຕ່ວ່າຢາກໃຫ້ເຮັດສອງໃບ ໃບໜຶ່ງຂອງນາງເມເຊັນ ບໍ່ຂາຍດິນເນາະ ຖ້າຂາຍດິນທາງໜ້ານີ້ ໃຫ້ FC ເພິ່ນພິຈາລະນາເນາະ. ບົດບັນທຶກອັນທີໜຶ່ງ ບົດບັນທຶກອັນທີສອງ ແລ້ວແມ່ນວ່າ ບໍ່ໃຫ້ນາງບຸນນີ້ມາເວົ້າຈັ່ງຊັ້ນຈັ່ງຊີ້ອີກ ມາຕອດຄວາມຈັ່ງຊັ້ນຈັ່ງຊີ້ອີກ ບໍ່ໃຫ້ມາສ້າງກະແສວ່າຊັ້ນຊະ. ບໍ່ໃຫ້ສ້າງກະແສ. ແລ້ວຄັນເມື່ອ ເຮົາຂໍຕັດຄວາມເຈົ້າຊະ. ແຕ່ນາງບຸນນະ ລາວບໍ່ໄດ້ໄປປັ່ນປ່ວນຫຍັງ. ພວກຂ້ອຍນີ້ເຫັນອີ່ແມ່ນີ້ມັນນະ ມັນລົງເຟສບຸກ ເຈົ້າຂາຍເຮືອນ 450,000 ຂ້ອຍນີ້ເປັນຄົນໂທໄປຫານາງບຸນ ບຸນໄປເບິ່ງດູ ນາງແມ່ນີ້ເປັນຫຍັງຄືຊິຂາຍເຮືອນ. ເປັນຫຍັງຈັ່ງຊິຂາຍເຮືອນ ໃຫ້ໄປເບິ່ງໃຫ້ເອື້ອຍແດ່. ນາງບຸນນີ້ບໍ່ໄດ້ຢາກໄປດອກ ນາງບຸນບໍ່ໄດ້ປັ່ນປ່ວນ. ເຈົ້າເວົ້າຜິດແລ້ວພໍ່ຕູ້ ເຈົ້າຟັງຂ້ອຍເດີ. ອີ່ແມ່ນີ້ນະ ມັນລົງເຟສບຸກນີ້ນະ ມັນຊິເຫັນທົ່ວໂລກ ເຫັນເບິດທຸກຄົນ ຜູ້ໃຫຍ່ນີ້ເຫັນໝົດ. ພວກຂ້ອຍນີ້ ຜູ້ໃຫຍ່ທີ່ວ່າຮ່ວມກັນເຮັດເຮືອນຫັ້ນນະ ຈະໂທຄອນແທັກກັນຕະຫຼອດ ລົມກັນຕະຫຼອດ. ບັດນີ້ຜູ້ໃດຊິເຮັດຈັ່ງໃດ ເວົ້າຈັ່ງໃດ ເຮັດຈັ່ງໃດ ຈັ່ງໃຫ້ນາງບຸນນີ້ເຂົ້າໄປ. ເຂົ້າໄປແລ້ວນາງບຸນໂທຫາ ອີ່ແມ່ນີ້ມັນບໍ່ມາຫາ. ຄັນອີ່ແມ່ມັນເຂົ້າມາຫາແລ້ວມັນກໍຄືຈົບ ມັນບໍ່ມີເລື່ອງ ມັນບໍ່ໄດ້ເວົ້າໄດ້ວ່າກັນ. ພໍ່ຕູ້ຢ່າໄປແກ້ໂຕແທນມັນ ມີແຕ່ພໍ່ຕູ້ຫັ້ນສອນມັນ ແຄ່ນັ້ນ. ບໍ່ແມ່ນ ບໍ່ແມ່ນ. ເຮົາກໍຢາກຖາມພໍ່ຕູ້ແມ່ຕູ້ຢູ່ ຊຸມເພິ່ນເວົ້າວ່າເຮົານີ້ມາປັ່ນປ່ວນ ເຮົາມາປ່ວນຊ່ວງໃດ? ທີ່ເຮົາມາຊ່ວງເຮັດເຮືອນ ກໍເຮົາກໍມາເບິ່ງຊ່າງເຮັດເຮືອນຫຼັງນີ້ຂຶ້ນມາ. ຫຼັງຈາກເຮືອນແລ້ວ ເຮົາກໍບໍ່ໄດ້ມາ ເຮົາກໍຫາກໍມາ ຄ່າລາວປະກາດຂາຍເຮືອນນີ້. ຄັນວ່າເຮົາຜິດມາປັ່ນປ່ວນໃຫ້ເຮືອນຫຼັງນັ້ນຈົນແລ້ວນະ ເຮົາກໍບໍ່ຮູ້ຊິເວົ້າ. ອັນນີ້ຂໍຊິເວົ້າເດີ ອັນນີ້ຂ້ອຍຂໍຮັກແພງ ແລະ ນັບຖືທາງທ່ານຜູ້ໃຫຍ່ຜູ້ທີ່ຕ່າງປະເທດເນາະ ອັນນີ້ເນາະ. ຄັນຖ້າວ່ານາງບຸນບໍ່ສ້າງຄວາມປັ່ນປ່ວນ ຖ້າມີຫຍັງຫັ້ນນະ ສົມມຸດຖ້າມີຫຍັງຫັ້ນນະ ໄປເວົ້າກັບພໍ່ກັບແມ່ກໍໄດ້ ບອກພໍ່ແມ່ ເອີຍ ດຽວນີ້ຫັ້ນນາງເມຊິຂາຍດິນແທ້ບໍ່? ຄັນວ່າຂາຍດິນແທ້ຊັ້ນລະແມ່ນຂຶ້ນບ້ານໃດ ເຮັດບົດບັນທຶກກັນຫັ້ນນະ. ບັດນີ້ຄັນຖ້າບໍ່ຂາຍແລ້ວກໍແລ້ວໄປ ຫັ້ນນະ. ອັນນີ້ລາວພັດບໍ່ຖາມ ແລ້ວກໍຟາດມາຫາບ້ານໂລດ ກໍແມ່ນຢູ່ ກໍບໍ່ນັ້ນນະ ເຫຼືອບ່າວກໍແຮງດອກ ແຕ່ວ່າມັນຄວາມ ເພາະວ່າພໍ່ຕູ້ບໍ່ໄດ້ກ່ຽວໃດ ພໍ່ຕູ້ ອັນນີ້ເຮົາຊິຕັດບົດເຈົ້າ ເພາະວ່າເຮືອນຫຼັງນັ້ນພໍ່ຕູ້ແມ່ຕູ້ບໍ່ກ່ຽວຂ້ອງ ບໍ່ໄດ້ກ່ຽວ ເພາະວ່າບໍ່ໄດ້ຊື້ໃຫ້ພໍ່ຕູ້ແມ່ຕູ້ ມີແຕ່ນາງເມຄົນດຽວ ນາງເມເປັນຄົນທີ່ຈຸດປະສົງ ພໍ່ຕູ້ບໍ່ຈຳເປັນຕ້ອງມາເວົ້າແທນນາງເມ ໂອເຄ? ບໍ່ແມ່ນວ່າເວົ້າແທນອັນນີ້ເນາະ. ເຈົ້າເວົ້າແທນ ນີ້ເຈົ້າເວົ້າແທນ ຂອງວ່ານາງເມລາວພັດນີ້ນະ ອັນ ເຈົ້າບໍ່ຕ້ອງຫຍຸ້ງພໍ່ຕູ້ ບໍ່ ຈົບ ເຈົ້າບໍ່ຕ້ອງຫຍຸ້ງ ເພາະວ່າເລື່ອງນີ້ຫັ້ນນະ ມີແຕ່ອີ່ແມ່ຄົນດຽວ ຂ້ອຍເຮັດໃຫ້ອີ່ແມ່ ຂ້ອຍບໍ່ໄດ້ເຮັດໃຫ້ເຈົ້າ ໂອເຄ? ແລ້ວເຈົ້າຢ່າໄປເວົ້າໃຫ້ສາວບຸນວ່າສາວບຸນປັ່ນປ່ວນ ບໍ່ຕ້ອງເວົ້າ ໃຫ້ເຈົ້າ ກໍບໍ່ນັ້ນດອກ ບໍ່ໄດ້ສົນໃຈດອກ ວ່າຊິບັງເອົາເຮືອນເອົາຊານ ບໍ່ ບໍ່ຄິດຈັກ ມັນບໍ່ແມ່ນຂອງເຈົ້າ. ຈົບ ພໍ່ຕູ້ ຂ້ອຍກໍມີຕູບຢູ່ແລ້ວ ຊິມາວຸ່ນວາຍກັບລູກກັບເຕົ້າບໍ່ ເຈົ້າກັບຂ້ອຍຈົບກັນ. ມີແຕ່ໃຫ້ອີ່ແມ່ຫັ້ນມາເຊັນກັບພໍ່ບ້ານຄືຈົບ ເຈົ້າບໍ່ກ່ຽວຂ້ອງ ບໍ່ໃຫ້ຫຍຸ້ງ ບໍ່ໃຫ້ເວົ້າໃຫ້ສາວບຸນອີກ ເຈົ້າບໍ່ກ່ຽວ ຂ້ອຍບໍ່ໄດ້ຊື້ໃຫ້ເຈົ້າ ໂອເຄ? ຢ່າເວົ້າໜັກຫຼາຍ ຢ່າເວົ້າໜັກຫຼາຍ FC ເອີຍ. ຂ້ອຍກໍບໍ່ໄດ້ເວົ້າແນວຜິດຫູຜິດຫາ FC ເນາະ ອັນນີ້ເນາະ ຂ້ອຍກໍບໍ່ໄດ້ປະໝາດຍັດຄຸນ ບໍ່ໄດ້ຜິດກັນກະຢ່າ ບໍ່ໃຫ້ເຈົ້າຫຍຸ້ງ ເພິ່ນບໍ່ຢາກໃຫ້ເວົ້າວ່າເຮົານີ້ມາວຸ່ນວາຍເດ້ ທັງທີ່ເຮົານີ້ ໂອ້ ເດັກນ້ອຍເນາະ ເຮົາເຮັດເຮືອນເຮັດຊານໃຫ້ແລ້ວ ບັດລ່າສຸດວ່າເຮົາມາວຸ່ນວາຍ ມັນໃຈຮ້າຍນະ. ລາວວ່າລາວບໍ່ໄດ້ນ້ອຍໃດ ລາວວ່າລາວ 20 ປີແລ້ວ ລາວວ່າລາວບໍ່ໄດ້ນ້ອຍ ລາວວ່າ ຕອນທີ່ ເຈົ້າເຮັດເຮືອນປະມານອາຍຸ 16 ປີບໍ່? ລາວບອກວ່າຕອນທີ່ເຮົາໄປເຮັດໃຫ້ລາວນັ້ນ 17 ປີລະ ຕອນນີ້ເຮົາ 19 ຊິເຂົ້າ 20 ແລ້ວ ເຮົາບໍ່ໄດ້ເດັກນ້ອຍເດີ ລາວວ່າ ລາວເວົ້າ ລາວຫັ້ນນະ ລາວເວົ້າເອງແນວນີ້ ເຮົາບໍ່ຮູ້ດອກວ່າຈັກປີ ເພາະວ່າທີ່ລາວເວົ້າມາທຸກສິ່ງທຸກຢ່າງກໍອາດຊິບໍ່ມີຄວາມຈິງຈັກຢ່າງ ອາດຊິຄືເວົ້າຫັ້ນແຫຼະ ບໍ່ມີຄວາມຈິງຈັກຢ່າງ. ເຮົາກໍເລີຍວ່າ ເຮົາເສຍໃຈ ເພາະເຮົາເສຍໃຈທີ່ວ່າໄດ້ເຮັດຫຼັງນີ້ ເຮົາກໍເຮັດມາຢູ່ ແຕ່ວ່າເຮົາກໍບໍ່ເຄີຍພົບເຄີຍພໍ້ຄືກັນ ເຮົາຫາກັບພໍ້ນີ້ແຫຼະ ເຮົາກໍບໍ່ແມ່ນວ່າເຮັດນ້ອຍໆ. ຄັນຮູ້ຈັກເປັນຈັ່ງຊີ້ນະ ແມ່ນໃຜຊິຢາກເຮັດ? ບໍ່ມີໃຜດອກ ອີ່ຕົນສົງສານ. ເຈົ້າກໍເຊິ່ງວ່າອີເບັງເນາະ. ອັນນີ້ເບັງນີ້ ເຈົ້າ ອັນນັ້ນຢ່າເຂົາ ບໍ່ຕ້ອງໄປເວົ້າເຖິງເພິ່ນນະ ມັນເປັນເລື່ອງຂອງເພິ່ນນະ ຖືເປັນຄວາມແຮງ. ກໍບໍ່ໄດ້ແຮງ ນາງລາວເວົ້າເອງເດ້ ເຮົາກໍມາຖາມຈົບດີ. ມີແຕ່ແນວນີ້ແຫຼະເນາະ ທຸກສິ່ງທຸກຢ່າງ ຄືທີ່ເຮົາມາມື້ນີ້ກໍເຮົາມາເປັນຕົວແທນໃຫ້ຜູ້ໃຫຍ່ເພິ່ນ ແລະເຮົາກໍບໍ່ໄດ້ມີວ່າຫຍັງ ມີແຕ່ຄັນວ່າບໍ່ຂາຍ ຄັນຊິຢູ່ກໍເຮັດລົງບົດບັນທຶກໄວ້ ບໍ່ໃຫ້ຄ້ຳບໍ່ໃຫ້ຂາຍ ຄັນຄືຊິບໍ່ຢູ່ກໍຄືມອບໃຫ້ທາງບ້ານເພິ່ນ ຜູ້ໃດອະນາຖາກໍໃຫ້ເຂົາໄປຢູ່ ມີແຕ່ແນວນີ້ ໃຫ້ເຈົ້າ ໃຫ້ເຈົ້າໄປຖາມຫຼານເຈົ້າໃໝ່ວ່າ ເພາະວ່າລາວໜີກ້ອງແລ້ວ ດຽວນີ້ລາວບໍ່ເວົ້ານຳຜູ້ໃຫຍ່ແລ້ວ ແລ້ວກໍໃຫ້ຖາມວ່າ ໂຕຊິເອົາບໍ່ ຫຼືໂຕຊິຢູ່ບໍ່? ຄັນບໍ່ຢູ່ກໍແຄ່ຄືນໃຫ້ເພິ່ນ ເພິ່ນໃຫ້ຜູ້ອື່ນ. ຄັນວ່າເຮົາຊິຢູ່ຢູ່ ກໍຄືມາລົງບົດບັນທຶກ ລົງລາຍເຊັນກັນວ່າ ຕໍ່ໄປນີ້ເຮົາຊິບໍ່ຂາຍແລ້ວ ເຮົາບໍ່ເວົ້າ ເຮົາເວົ້າຫຼິ້ນຊື່ໆ ກໍວ່າແນວນີ້ເນາະ. ເຮົາກໍບໍ່ໄດ້ຄຽດບໍ່ໄດ້ຮ້າຍຫຍັງ ທີ່ເຮົາມາກໍໄດ້ ໃຜຊິເວົ້າໃນເຮົາແນວໃດກໍຢ່າ ວ່າເຮົາມາປັ່ນປ່ວນກໍຢ່າ ເຮົາມາຕາມໜ້າທີ່ເຮົາ ອັນນີ້ແລ້ວແຕ່ຜູ້ຊິວ່າເນາະ. ໂອ້ ເພິ່ນເວົ້າຄລິບ ເພິ່ນເວົ້າຄລິບກ່ອນນັ້ນແຮງຫຼາຍ ເອື້ອຍເຮົາບໍ່ຢາກເວົ້າດອກ ເພາະວ່າລາວບອກວ່າທີ່ເອື້ອຍມາກໍເອື້ອຍມາຢິກຫົວລາວ ລາວວ່ານາງເມ ລາວວ່າຢ່າລາວ. ແຕ່ຈັ່ງໃດກໍມີແຕ່ແນວນີ້ແຫຼະ ເອື້ອຍເອີຍ ດຽວຊິລົມກັບພໍ່ບ້ານເພິ່ນກ່ອນ ເພາະວ່າເຮົາບໍ່ໄດ້ຖ່າຍຄລິບຕອນທີ່ວ່າເພິ່ນລົງບົດບັນທຶກກັນເດີເອື້ອຍເດີ. ຫຼັງຈາກແລ້ວເຮົາຈັ່ງຊິອ່ານໃຫ້ຟັງດອກ ວ່າແລ້ວເດີ. ເອົາ ໃຈເຢັນໆເດີເອື້ອຍເດີ ຈັ່ງໃດກໍເຮົາກໍຂໍໂທດທັງເອື້ອຍທັງອ້າຍຫຼາຍໆເນາະ. ບໍ່ເປັນຫຍັງ. ໂດຍໆ ເອື້ອຍ ບັດນີ້ຫັ້ນຕ້ອງເບິ່ງມັນ ພວກທຸກ ຄັນທຸກຊິຕາຍກໍຢ່າ ບໍ່ຕ້ອງສົນໃຈບັດນີ້ນະ. ຄັນວ່າລົງບົດບັນທຶກນີ້ ຄືທີ່ເອື້ອຍເວົ້າຫັ້ນບໍ່ ວ່າລົງໃນບົດບັນທຶກນີ້ ເຮືອນຫຼັງນີ້ ຄັນສົມມຸດວ່ານາງເມລາວບໍ່ຢູ່ ລາວປະລາວຖິ້ມເນາະ ກໍຄືຄົນໃນຄອບຄົວຂອງນາງເມນີ້ ແມ່ນບໍ່ມີໃຜມີສິດ. ບໍ່ມີສິດ. ຖ້າວ່ານາງບໍ່ຢູ່ແລ້ວ ກໍຄືມອບໃຫ້ທາງບ້ານໄວ້ໃຫ້ຄົນທີ່ເຂົາລຳບາກຕໍ່ ແມ່ນບໍ່ເອື້ອຍ? ແມ່ນ ຖືກຕ້ອງ. ອັນນີ້ນະ ອັນນີ້ເພິ່ນເອງເດີ ນີ້ບໍ່ແມ່ນເຮົາເວົ້າເດີ ພໍ່ເຖົ້າເດີ. ອັນນີ້ຢາກບອກແບບນີ້ ອັນນີ້ເນາະ ສົມມຸດວ່ານາງເມເນາະ ອັນນີ້ສົມມຸດຊື່ໆເນາະ ອັນນີ້ເວົ້າຂໍອະນຸຍາດ ອັນນີ້ຖ້າວ່າມັນໄປເອົາລູກເອົາຜົວ ແລ້ວໄປຢູ່ນຳລູກນຳຜົວນະ ສົມມຸດວ່ານະ ນ້ອງຊິໄປຢູ່ ສົມມຸດວ່ານະ ໄປຢູ່ນຳລູກນຳຜົວ ຄືນາງເມຫັ້ນນະ. ໂດຍ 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 ຫັ້ນນະ ໄປຢູ່ ຄືສົ່ງເພິ່ນຄືນ ຈົບ. ຄັນວ່າລາວບໍ່ເອົາແລ້ວ ເຮົາຊິໄປຢູ່ນຳລູກນຳຜົວເຮົາກະ ບໍ່ ຖ້າສົມມຸດວ່າລູກຜົວວ່າແຕ່ງ ໄປຢູ່ເຮືອນປູ່ເຮືອນຍ່າ ສົມມຸດວ່າແນວນັ້ນນະ ແລ້ວຈະໃຫ້ນ້ອງໄປຢູ່ຊິໄດ້ບໍ່? ນ້ອງໄປຢູ່ພຸ້ນນະ ເພາະວ່າແຕ່ກີ້ກະນ້ອງກະມີຊື່ໃນນັ້ນ. ອັນນີ້ກະຕ້ອງ ກ່ອນຊິອີ່ຫຍັງກະຕ້ອງຖາມກັນກ່ອນ. ໂຕນີ້ກະປ່ອຍໃຫ້ມັນເປັນເລື່ອງອະນາຄົດຊະ ອັນນີ້ ໂຕນີ້ກະໃຫ້ມັນຮອດພຸ້ນກະຈັ່ງວ່າກັນ ອັນນີ້ກະແລ້ວແຕ່ທາງຜູ້ໃຫຍ່ເພິ່ນຊິພິຈາລະນາ. ຢາກຮູ້ຈັກດຽວນີ້ແຫຼະ ເພາະວ່າທາງໜ້ານີ້ ສົມມຸດວ່ານາງເມເອົາລູກເອົາຜົວ ເອົາໄປເຮືອນປູ່ເຮືອນຍ່າ ປູ່ຍ່າເອົາໄປຢູ່ພຸ້ນແຫຼະ ເອົາໃຫ້ນ້ອງໄປຢູ່ຊະ ຈັ່ງຊີ້ນະ. ຄັນ ອັນນີ້ກະເຮົາກະຍັງບໍ່ຮູ້ ອັນນີ້ ບໍ່ມີແລ້ວ ອັນຊາດນີ້ມັນຊິຂາຍຫັ້ນນະ. ຄັນວ່າເອົາຈັ່ງຊີ້ເນາະ ໃຫ້ເຮົາ ເອື້ອຍວ່າຄືເຮົາບໍ ຄັນສົມມຸດວ່ານາງໄມ້ເນາະ ລາວດີ ລາວບໍ່ປະໝາດບຸນຄຸນຜູ້ທີ່ເພິ່ນສ້າງໃຫ້ ກະເອື້ອຍວ່າແນວໃດເອື້ອຍ? ບໍ່ໃຫ້ໃຜຈັກຄົນນະ ຄອບຄົວນັ້ນບໍ່ໃຫ້ໃຜຈັກຄົນ. ອີ່ເມໜີແລ້ວກໍຄືຈົບ. ບໍ່ໃຫ້ໃຜຈັກຄົນ ບໍ່ໃຫ້ໃຜມາກ່ຽວຂ້ອງອີກ. ໝົດອີ່ເມແລ້ວກໍຈົບ. ອັນນີ້ຄື ບໍ່ໃຫ້ໃຜ. ໂດຍ ໂອເຄເອື້ອຍ. ຄັນເບິດອີ່ເມ ຄັນສະໄໝພໍ່ບ້ານລຸ້ນນີ້ໄປຢູ່ນຳເພິ່ນບໍ່ໄດ້ແລ້ວ ອີ່ເມກໍໄດ້ຂອງປະໝາດເພິ່ນວ່າບໍ່ຢາກຢູ່ ບໍ່ຢາກ ບໍ່ ບໍ່ມັກໃນບ້ານຄົນຊິມວ່າພໍ່ບ້ານ ຜົວຖາມອັນນັ້ນ ບໍ່ຢາກໂອເຄ. ຮະ ອັນນັ້ນກ່ອນເນາະເອື້ອຍເນາະ ບາດນີ້ເນາະ. ຄັນມີຫຍັງຊິໂທຫາໃໝ່ເດີ ລົມກັບບ້ານເພິ່ນກ່ອນ ມັນດົນແຫຼະ. ໂອເຄ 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 ບາຍ. ໂຕນີ້ກໍຄືຕາມນີ້ແຫຼະເນາະ ເຮົາກໍໄດ້ ອັນນີ້ກໍຄື ອັນນີ້ກໍຄືຄຳອັນຜູ້ໃຫຍ່ເພິ່ນ ທຸກສິ່ງທຸກຢ່າງກໍມີແຕ່ເພິ່ນແຫຼະ ບໍ່ແມ່ນເຮົາເດີ ອັນນີ້ເດີ. ເພາະວ່າມັນເປັນສິດຂອງເພິ່ນເນາະເອື້ອຍ ບໍ່ແມ່ນສິດຂອງເຮົາອັນນີ້. ຄັນຊິເມືອຢູ່ຊ່ວງພໍ່ບ້ານລຸ້ນນີ້ກໍຊິຍາກຢູ່ນາງແມ່ ຂອງເວົ້າວ່າບໍ່ມັກໃນບ້ານຄົນຊິມ ພໍ່ບ້ານກໍໂອເຄແຫຼະ. ອ້າວ ຊັ້ນພີ່ນ້ອງ ດຽວຈັ່ງໃດຄລິບນີ້ກໍປະມານນີ້ກ່ອນ ດຽວຊິລົມກັບທາງພໍ່ບ້ານພໍ່ຫຍັງເພິ່ນກ່ອນເດີ. ທາງບ່າວເທ່ກໍສະບາຍດີເດີ ບ່າວເທ່ເດີ. ຈັ່ງໃດກໍສາວບຸນກໍຊິຂໍຈົບຄລິບກ່ອນພີ່ນ້ອງເນາະ. ໂດຍ ສະບາຍດີເດີ. ຄືໄດ້ເວົ້າແນວນັ້ນ ມັນກໍຜິດພາດໄປຫຼາຍອັນຫຼາຍແນວ ເນາະ.